ຫົວ. ສະບາຍດີທຸກຄົນເນາະ ກະຍິນດີຕ້ອນຮັບເຂົ້າສູ່ channel ຂອງບິກເນາະ. ກະຄືມື້ນີ້ຊິພາກັນມາຍ້ອນຍຸກ ຄືຍ້ອນຍຸກຊິມາເຮັດຫຍັງ ກະຄືສຳລັບຄົນທີ່ມັກຖ່າຍຮູບຟິມເນາະ ແລ້ວບໍ່ມີກ້ອງຟິມ ກະຄືມື້ນີ້ຊິມາແນະນຳແອັບໃຊ້ໂທລະສັບໃນການຖ່າຍຮູບຟິມ. ຄືເວລາຖ່າຍຮູບຟິມເນາະ ມັນຈະເປັນແບບເປັນຟີລຕ່າງຫາກທີ່ແບບບໍ່ຄືກ້ອງດິຈິຕອລທົ່ວໄປ ມັນຈະແບບມີຟີລນົວໆເນາະ. ແລ້ວກະຊິມາແນະນຳແອັບທີ່ໃຊ້ໃນການຖ່າຍຮູບຟິມກັນ ວ່າມັນຊິມີແອັບຫຍັງແດ່. ແລ້ວກະມື້ນີ້ຊິອອກໄປຖ່າຍຮູບຢູ່ແຖວໆບ້ານຕົວເອງນີ້ແຫຼະ ກະເກັ່ງໆກ້ອງໜ້ອຍໜຶ່ງເນາະ ກະຢ່າວ່າກັນເດີ. ກະໄປພົບກັນເລີຍ. ໄອ້ສັດ ກູລະເມີ. ອາກາດມື້ນີ້ບອກເລີຍວ່າໂຄດດີເນາະ ລົມກະໂຄດແຮງ ແດດກະບໍ່ປານໃດ ພໍດີອ່ອນໆໜ້ອຍໜຶ່ງກະແນ່ເນາະ. ອາກາດຢູ່ຊິດນີເນາະ ເຮົາຈະໄປຊອກຫາຄາເຟ ໜ້າຈະຢູ່ແຖວນັ້ນເນາະ ບໍ່ຈື່ປານໃດ ບໍ່ຮູ້ຈະຢູ່ແຖວນັ້ນ. ຄາເຟນີ້ຈະຕ່າງຈາກຢູ່ລາວເນາະ ບໍ່ຄ່ອຍງາມປານໃດ ມີແຕ່ຄົນແບບໄປກິນກາເຟແລ້ວກະຍ່າງອອກແລ້ວກະໜີເນາະ ບໍ່ໄດ້ໄປນອນໄປນັ່ງຢູ່ນັ້ນເນາະ. ຫັ້ນແຫຼະ ຕ່າງຈາກຢູ່ລາວຫຼາຍ ຢູ່ລາວນີ້ມີທາງນັ່ງທາງນອນຢູ່ນັ້ນນະ ແຕ່ນີ້ກະມີແຕ່ຄົນກິນກາເຟແລ້ວກະກັບນະ ມັນເປັນແບບວຸ່ນວາຍແດ່ຢູ່ນີ້. ໄປເບິ່ງກັນຕໍ່ໄປ. ແລະ ແອັບແລກທີ່ຈະມາແນະນຳເນາະ ກະມີຊື່ວ່າ Polycam ກະສາມາດໄປຊອກໂຫຼດກັນໄດ້. ແອັບນີ້ໃຊ້ງ່າຍໆ ກະແຄ່ເລືອກຟິລເຕີທີ່ຕົວເອງມັກ ແລ້ວກະຈະມີເຟຣມສີຂາວມາພ້ອມ ກະຖືວ່າງາມໄປອີກແບບ. ຕໍ່ມາຈະແມ່ນແອັບ Instame ເນາະ ຄືແອັບນີ້ຈະມີລູກຫຼິ້ນຄືກ້ອງໂພລາຣອຍ ຄືເຮົາຕ້ອງໄດ້ສັ່ນໂທລະສັບຂອງເຮົາ ເພື່ອຈະໃຫ້ຮູບມັນຊັດຂຶ້ນ. ຄືກ້ອງໂພລາຣອຍ ເວລາເຮົາໄດ້ຮູບອອກມາເນາະ ເຮົາຈະຕ້ອງໄດ້ສັ່ນຮູບເພື່ອຈະໃຫ້ຮູບມັນຊັດຂຶ້ນ. ຄືແອັບນີ້ກະເປັນປະມານນັ້ນ ກະຖືວ່າເປັນລູກຫຼິ້ນທີ່ຄັກໄປອີກແບບ ກະລອງໂຫຼດມາກັນເບິ່ງ. ແລະ ຕອນນີ້ກະຮູ້ສຶກວ່າຫິວລະ ກະຂໍກິນໃຫ້ແລ້ວກັນເດີ. ແລະ ແອັບຕໍ່ມາເນາະ ມີຊື່ວ່າ Huji. ແອັບນີ້ຈະບໍ່ສາມາດເລືອກຟິລເຕີໄດ້ ແຕ່ສີທີ່ໄດ້ມາກະຈະເປັນສີຟ້າເຂັ້ມ ກະງາມໄປອີກແບບ ແລ້ວກະຈະມີທະເລສີເຫຼືອງພ້ອມ ຄືມັນຈະແຣນດອມໃຫ້ເຮົາເລີຍ ແອັບນີ້ ວ່າເຮົາຈະໄດ້ຟິລເຕີໃດ. ແລະ ແອັບນີ້ກະສາມາດເຊລຟີໄດ້ພ້ອມ ກະຖືວ່າສະດວກສະບາຍ ເວລາຢາກຖ່າຍຮູບຕົວເອງຊີ້ນະ. ກະຍັງມີອີກຫຼາຍໆແອັບເນາະ ກະໄປສາມາດຊອກໂຫຼດກັນໄດ້. ແລະ ຕອນນີ້ກະຊິໄປເລາະຖ່າຍຮູບກັນກ່ອນ. ນັ້ນກໍຈົບແລ້ວເນາະ ສຳລັບວິດີໂອນີ້ ກໍຄືໄດ້ໄປຖ່າຍຮູບຫຼາຍໆແບບ ແລ້ວກໍມີຫຼາຍໆແອັບທີ່ໄດ້ມາໃຊ້ເນາະ ກໍລອງໄປໂຫຼດກັນເບິ່ງເນາະ ໃຜມັກແອັບໃດ ແຕ່ລະແອັບມັນກໍມີແບບຄວາມແຕກຕ່າງຂອງໃຜມັນ ຄືແອັບໜຶ່ງກໍຈະໃຊ້ກ້ອງໜ້າໄດ້ ແອັບໜຶ່ງກໍຈະມີຟິວເຕີຫຼາຍໃຫ້ເລືອກເນາະ ແຕ່ສຳລັບໂຕຂ້ອຍເນາະ ຈະມັກແອັບໂຕນີ້ເປັນພິເສດ ຄືວ່າແອັບໂຕ Insta Mini ທີ່ມັນຈະຕ້ອງໃຫ້ສັ່ນນະ ກະເລີຍມັກ ກະສຳລັບໃຜທີ່ມັກກະຢ່າລືມກົດໄລກົດແຊ ແລ້ວກະເຈີກັນໃນວິດີໂອໜ້າເນາະ ວ່າຈະມາເຮັດວິດີໂອຫຍັງຕໍ່ໄປນະ ກະຂໍຂອບໃຈ ແລະ ຈົບພຽງເທົ່ານີ້. ເອສ ທີລະພົນ ເອສ ກໍມາຢູ່ຂ້າງຫຼັງເດີ. ດຽວໆ ແລ້ວກະຢ່າລືມກົດ Subscribe ຢູ່ YouTube ເນາະ ໄປກົດ Subscribe ໃຫ້ແດ່ເນາະ ເປົ້າໝາຍຕອນນີ້ແມ່ນ 100 Subscriber ເນາະ ກະໄປກົດ Subscribe ໃຫ້ແດ່. ມີຫຍັງແຈກວະ? ແຈກ preset ເນາະ ຄັນຢາກໄດ້ກໍ request ມາຫຼາຍໆເນາະ ຈະໄດ້ເຮັດ preset ມາແຈກອີກບາດໜຶ່ງ ເປັນ preset ເຊັດທີສອງ ກະເບິ່ງກ່ອນວ່າວ່າງສ່ຳໃດ ຫັ້ນແຫຼະ ຄືບໍ່ຄ່ອຍວ່າງດອກເນາະ. ແຈ້ງຄືເກົ່າເລີຍ ກູກໍເບິ່ງຢູ່. ເອົ້າ ມັນຍັງແລງຢູ່. ເອີ.